ສະບາຍດີເນາະ, ມື້ນີ້ຈະມາບອກວິທີການຕື່ມບັດ ແລະ ຊື້ຫວຍແບບໃດເນາະ ໃຫ້ໄດ້ເປີເຊັນເນາະ ທຸກໆຄັ້ງ. ທຳອິດຕ້ອງມີແອັບໂຊກໄຊກ່ອນເນາະ, ສະໝັກຟຣີ. ສຳລັບໜ້າຕາແອັບອັບເດດໃໝ່ເນາະ ຈະເປັນລຸ້ນລະບົບແອນດຣອຍເນາະ, ເຊັ່ນໂທລະສັບໂອບໂປ ຮວາເວີຍ ຊຳຊຸງເນາະ ຈະເປັນໜ້າຕາແບບນີ້ເນາະ, ແຕ່ໃຊ້ແບບດຽວກັນທຸກຢ່າງເນາະ ຄືເກົ່າ. ຖ້າໃຜມີແລ້ວ ເຮົາມາເລີ່ມສະໝັກໄປພ້ອມກັນເລີຍເນາະ, ກົດເຂົ້າໄປເລີຍ. ເມື່ອຢູ່ໜ້ານີ້ແມ່ນໃຫ້ກົດເຂົ້າສູ່ລະບົບເລີຍ. ຢູ່ໜ້ານີ້ເນາະ ບາດນີ້ແມ່ນຈະຕ້ອງໃສ່ເບີຂອງໃຜລາວເນາະ ເພື່ອຈະສົ່ງລະຫັດຢືນຢັນອີກເທື່ອເນາະ. ເມື່ອທ່ານປ້ອນແລ້ວໃຫ້ກົດສົ່ງລະຫັດ OTP ເນາະ. ຈະເຫັນລະຫັດສົ່ງມາທາງຂໍ້ຄວາມເນາະ, ແມ່ນຈະເອົາມາໃສ່ບ່ອນປ້ອນລະຫັດ OTP ເນາະ. ເມື່ອປ້ອນແລ້ວໃຫ້ກົດຢືນຢັນເລີຍ. ມາຮອດໜ້ານີ້ແມ່ນໃຫ້ກົດໄປທີ່ເບີເລີຍເນາະ ເພື່ອເຮົາຈະມາຕັ້ງຊື່. ຢູ່ໜ້ານີ້ເນາະ ແມ່ນໃຫ້ໃສ່ຊື່ຂອງໃຜລາວເນາະ, ໃຫ້ໃສ່ຊື່ແທ້ເລີຍເດີ. ແລະ ເລກຢູ່ລຸ່ມແມ່ນໃຫ້ປ້ອນຕາມຂ້າພະເຈົ້າເລີຍເດີ, ເພື່ອຖ້າເຮົາບໍ່ປ້ອນອາດຈະບໍ່ໄດ້ເປີເຊັນເນາະ ຈາກການຊື້ຫວຍທຸກຄັ້ງ ແລະ ຕື່ມມູນຄ່າໂທທຸກຄັ້ງ. ໃຫ້ໃສ່ຕາມນີ້ເລີຍເນາະ ແລ້ວກົດບັນທຶກ. ເມື່ອປ້ອນສຳເລັດແລ້ວເນາະ ຈະເຫັນຄຳວ່າໂຊກໄຊພລັສຂຶ້ນມາເນາະ. ຫຼັງຈາກນັ້ນເນາະ ແມ່ນໃຫ້ກົດລູກສອນຍ້ອນກັບອອກມາເນາະ. ມາຮອດໃນໜ້ານີ້ແມ່ນເຮົາໄດ້ລົງທະບຽນສຳເລັດແລ້ວເນາະ, ສາມາດຊື້ຫວຍ ແລະ ຕື່ມມູນຄ່າໂທໄດ້ເລີຍ. ສຳລັບຫວຍແມ່ນຈະມີສອງແບບເນາະ, ແບບດິຈິຕອນ ແລ້ວກະແບບຫວຍນຳສັດເນາະ. ສາມາດສຸ່ມເລກນຳສັດ ແລະ ຫວຍດິຈິຕອນໄດ້ເດີ. ເມື່ອເຮົາຖືກຫວຍເນາະ ເຮົາຈະໄປເອົາຢູ່ໃສ? ແມ່ນເຮົາບໍ່ໄດ້ໄປເອົາຢູ່ໃສເນາະ, ທາງບໍລິສັດເພິ່ນຈະໂອນມາໃຫ້ທາງບີຊີເອວັນເລີຍເນາະ, ສະດວກສະບາຍເລີຍ. ສະບາຍດີ, ມື້ນີ້ແອດມິນຈະພາທຸກທ່ານມາເບິ່ງວິທີການຕື່ມມູນຄ່າໂທໃນແອັບໂຊກໄຊພລັສເນາະ ວ່າມີວິທີຕື່ມມູນຄ່າໂທແບບໃດ. ເຊິ່ງໃນແອັບຂອງໂຊກໄຊພລັສເອງ ໜ້າຕາຈະເປັນປະມານນີ້, ຈະມີຮ້ານຄ້າໂຊກໄຊ, ຕື່ມມູນຄ່າໂທ, ຊື້ຫວຍ, ປະຫວັດການສັ່ງຊື້ ແລະ ຜົນຫວຍຕ່າງໆທີ່ຜ່ານມານັ້ນເອງ. ເອົາເປັນວ່າເຮົາໄປເບິ່ງວິທີການຕື່ມມູນຄ່າໂທນຳກັນເນາະ. ກົດເຂົ້າໄປ, ຫຼັງຈາກນັ້ນໃຫ້ເລືອກບ່ອນເບີເຕີມເງິນເນາະ, ຈະມີເບີເຕີມເງິນ ແລະ ເບີລາຍເດືອນ. ສຳລັບເບີແອດມິນເອງເປັນເບີເຕີມເງິນນັ້ນເອງ, ກໍເລີຍກົດເຂົ້າໄປເນາະ. ຫຼັງຈາກນັ້ນພິມເບີໂທລະສັບຂອງຕົວເອງໃສ່ ແລ້ວກົດຄຳວ່າຕໍ່ໄປ. ຫຼັງຈາກນັ້ນກໍຈະມີຈຳນວນເງິນຕ່າງໆ ຕາມໃຈທີ່ເຮົາເລືອກເລີຍ. ຫຼັງຈາກທີ່ເຮົາເລືອກຈຳນວນເງິນແລ້ວເນາະ, ກົດຢືນຢັນແລ້ວເຂົ້າໄປຊຳລະໃນວັນເພຕາມປົກກະຕິນັ້ນເອງເນາະ. ຫຼັງຈາກນັ້ນນີ້ລຽບຮ້ອຍເລີຍ, ຖືວ່າໂຄດສະດວກສະບາຍເລີຍສຳລັບການຕື່ມມູນຄ່າໂທໃນແອັບໂຊກໄຊພລັສ. ຢ່າລືມດາວໂຫຼດມາໃຊ້ນຳກັນເດີ, ແອັບໂຊກໄຊພລັສ. ວິທີສຸ່ມຫວຍນຳສັດ, ເຂົ້າໄປໃນແອັບໂຊກໄຊພລັສ, ກົດຊື້ຫວຍ, ກົດຫວຍນຳສັດ, ຫຼັງຈາກນັ້ນໃຫ້ກົດວົງລໍ້ສ່ຽງເລກ, ຄູນ 1 ເທົ່າກັບ 1 ປອງ, ຄູນ 5 ເທົ່າກັບ 5 ປອງ, ຄູນ 10 ເທົ່າກັບ 10 ປອງ. ຕົວຢ່າງ, ກົດຄູນ 10. ແລ້ວກົດຄຳວ່າສ່ຽງເລກ ສະປຣິນ. ຫຼັງຈາກນັ້ນເລກກໍຈະອອກມາພ້ອມກັນທັງໝົດ 10 ປອງ. ແລ້ວກົດຢືນຢັນຊື້ຫວຍນຳສັດ. ກົດຊຳລະຜ່ານບີຊີເອວັນ ແລ້ວເຂົ້າໄປຊຳລະໃນບັນຊີຂອງທ່ານ. ພຽງເທົ່ານີ້ກໍຈົບວິທີສຸ່ມເລກ.